ຊິລອງໃສ່ໄມໂຕນີ້. ຕອນນີ້ຈະບໍ່ໄດ້ໃສ່ໄມເນາະ, ສຽງວິດີໂອມັນກໍຈະປະມານນີ້ເນາະ. ດຽວຂ້ອຍຊິລອງສຽບໄມໂຕນີ້, ເຮົາມາເບິ່ງກັນວ່າສຽງມັນຈະເປັນຈັ່ງໃດ. ໂອ້ຍ ຊົວ. ຕອນນີ້ສຽບໄມແລ້ວລຽບຮ້ອຍເນາະ, ສຽງຂອງໄມກໍຈະປະມານນີ້. ຫ້ອງອັນນີ້ເປັນຫ້ອງຮຽນເນາະ, ມັນກວ້າງເນາະ, ເຮັດໃຫ້ການຮັບສຽງມັນບໍ່ຄ່ອຍຈະເຕັມທີ່ເທົ່າໃດ. ຖ້າມັນເປັນຫ້ອງນ້ອຍ, ຫ້ອງທີ່ວ່າອັດປະຕູເນາະ, ເປັນຫ້ອງແຈບໆ ສຽງມັນໜ້າຈະມີຄວາມຊັດເຈນຫຼາຍກວ່ານີ້.